ເພາະວ່າມັນ ເຊື່ອຣັງບັງກໍໄດ້ລຸ້ນໄງເລີເດີ ວີຕຶງ ຜົນງານເຮົາເຮັດໝົດປີ. ກາບທັກທາຍສະບາຍດີ ແລະກະສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຮົາກໍຊິພາພໍ່ແມ່ພີ່ນ້ອງທຸກຄົນໄປເບິ່ງ ມື້ນີ້ເຮົາກໍບໍ່ໄດ້ເຂົ້າປ່າ ມື້ນີ້ກໍຢູ່ໃນໝູ່ບ້ານ. ມື້ນີ້ກໍຊິພາທຸກຄົນໄປເບິ່ງ ໄປຂາຍມັນໃຫ້ຄົນຫວຽດເນາະ. ໂອເຄ ທຸກຄົນມີແຕ່ໄປຕິດຕາມເບິ່ງ ຕິດຕາມຊົມ ແຕ່ວ່າເຮົາຊິໄດ້ຫຼາຍສ່ຳໃດເນາະ. ມື້ນີ້ກໍເພາະວ່າໃນໝູ່ບ້ານບ້ານເຮົາກໍໄດ້ຂາຍມັນເບິດໝູ່ບ້ານເນາະ. ໄປ ທຸກຄົນໄປເບິ່ງນຳກັນເນາະ. ເຮົາກໍເດີນທາງໄປໃນເຮືອນເກົ່າຂອງເຮົານີ້ແຫຼະ. ເຮົາເອົາມັນໄວ້ຢູ່ໃນເຮືອນນີ້ແຫຼະ ມີແຕ່ຊິກົນໃຫ້ ກົນອອກໃສ່ເສັ້ນທາງເລີຍ ແລ້ວກໍໄປເອົາຢູ່ອັນໄພບັດອີກ. ຢູ່ໃນນີ້ແຫຼະ ເຮົາເອົາມັນໄວ້ ອັນນີ້ແຫຼະເຮືອນເຮົາປະຊຸດກ່ອນເນາະ. ນີ້ ທຸກຄົນເບິ່ງ ເຮົາໄດ້ປູກໄວ້ຜົນລະໄມ້ເຕັມເລີຍແຖວນີ້ນີ້. ໂອ້ ໝາກຢາງກຳລັງດອກ. ນີ້ ທຸກຄົນໄປເບິ່ງ ອັນນີ້ຈະແມ່ນຜົນລະປູກຂອງເຮົາ. ອັນນີ້ກໍຈະແມ່ນໝາກສົ້ມໂອ ຫຼືວ່າໝາກພຸກເນາະ. ນີ້ ດົກຂະໜາດເລີຍ. ນີ້ ທຸກຄົນເບິ່ງນະ ມີໝາກກອກ ໝາກຈັນ. ອັນນີ້ໝາກກອກກຳລັງດອກຄືກັນ. ນີ້ ພີ່ນ້ອງເບິ່ງຕົ້ນໝາກຈັນ ມາກຂະໜາດເລີຍ ຫອມຫຼາຍ. ໂອ້ ມັນຂອງເຮົາ ນີ້ ທຸກຄົນຖ້າເບິ່ງຈັກໜ້ອຍເນາະ ເຮົາຊິໄດ້ເງິນຫຼາຍສ່ຳໃດ. ນີ້ແຫຼະມັນຂອງເຮົາ ເຮົາເອົາໄວ້ໃນເຮືອນເກົ່ານີ້ແຫຼະ. ອັນນີ້ກໍຄືເຮົາກັບນ້ອງຊາຍນະ ແຕ່ກ່ອນຢູ່ໃນນີ້ເຮົາກໍໄດ້ຂາຍເຄື່ອງເລັກນ້ອຍນີ້ແຫຼະ. ອັນນີ້ຈະແມ່ນເຮືອນຄົວ ເພເບິດນະ. ຢູ່ຫັ້ນຈະແມ່ນຫ້ອງນອນຂອງເຮົາແຕ່ກ່ອນ. ໂອ້ ເສຍດາຍອີ່ຫຼີພີ່ນ້ອງເອີຍ. ທາງລ່າງນີ້ເຮົາກໍໄດ້ເທປູນ ໄດ້ປະມານຢູ່ 80 ສອບ ຫຼືວ່າ 70 ສອບ ມັນຢູ່ໃນນີ້ລະນະ. ມັນຂອງເຮົາຢູ່ໃນເຮືອນນີ້ແຫຼະ. ຢູ່ໃນນີ້ກໍຄືຂອງໝູ່ບ້ານ ຫຼືວ່າຂອງແມ່ນາ. ນີ້ ເຂົາກໍກອງໄວ້ຢູ່ຕາລາງເຮືອນ. ໂອ້ ເຮົາຍ່າງໄປກູມັນ ໂຕຍັງຢູ່ໃນຜ້າບັດນີ້ລະ. ໂອ້ ໂຕເຂົາຍັງເຮົາຕາກໄວ້. ຫຼາຍສົມຄວນທຸກຄົນ. ນີ້ໂຕຍັງບໍ່ທັນແຫ້ງ ອີກ 2 ມື້ແຫ້ງແລ້ວໂຕນີ້. ຊິຍັດເອົາສ່ຳຢູ່ໃນຜ້າຢາງນີ້ລະ. ຕອນນັ້ນຍັງບໍ່ທັນແຫ້ງປານໃດ ຢູ່ແຖວເທິງພຸ້ນນະ. ຍັດໃສ່ໂຕນີ້ກ່ອນ. ນ້ອງສາວກັບເມຍຂອງເຮົານີ້ແຫຼະ ຍັດຢູ່ນີ້ ກຳລັງຍັດໃສ່ສອບ. ເຮົາຍັດແລ້ວ ແລ້ວກະຊິເມືອຂົນຢູ່ໃນເຮືອນນີ້ແຫຼະ ອອກມັນໄວ້ຢູ່ກາງທາງ ເພື່ອວ່າສະບາຍລົດໄປເອົາ. ຕອນນີ້ເຮົາຊິກູ້ສາມສີ່ສອບນີ້ແຫຼະ. ນີ້ຂອງເພິ່ນ. ມັກ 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 ມັກ. ບໍ່ແມ່ນບໍ່ເມື່ອຍ. ກຳລັງຂົນໃສ່ລົດ ຂຶ້ນໃສ່ລົດ ເພາະວ່າມີອັນສອງຄັນ. ໃສ່ໝໍ້ປ່ຽນກັບໝໍ້ປົບ. ເມື່ອຍ ເມື່ອຍ ສັ່ນກັນທົ່ວ ບໍ່ແມ່ນຈັກ ເຮີ້ຍ ເຮີ້ຍ ເຮັດວຽກນີ້ ຈົດແລ້ວ. ພໍ່ແມ່ປະຊາຊົນກຳລັງຂົນມັນ ແລ້ວກໍຊິຕິດເອົາເລີຍ. ນີ້ແຫຼະ ຫົວໜ້າວຽດເນາະ ເພິ່ນຊື້ມັນ. ແມ່ນບໍ່? ໄປຖາມ ນີ້ຈະເອົາມານີ້ບໍ່? ມັດ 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 ໂຕບໍ່ດີ ມັດ. ຢູ່ນີ້ຫຼາຍຄົນ ມາ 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 ນ້ອງເຮັດວຽກ. ຫົວໜ້າຄົນຫວຽດເພິ່ນສັ່ງບອກໃຫ້ມັດແໜ້ນໆເນາະ ເຂົາເຈົ້າເອົາຂຶ້ນໃສ່ລົດ. ດອກລະກິໂລນ ດອກລະກິໂລນ ກິໂລ ກິໂລ ກິໂລລະກິໂລ. ບໍ່ໄດ້ ກະລຳເຮັດຫຍັງ ກະລຳມັນບໍ່ນອນຈຸຜົວ. ສະຣັງນີ້ບໍ່ເປັນດອກ ບໍ່ມີເງິນ. ແມັດຄົງ ຄົງແມັດ ແມັດຄົງ ຄວາຍ ຄວາຍ ຄວາຍລຳ. ອັນນີ້ຈະແມ່ນຢູ່ໃນນີ້ກໍຄືໝ່ອງເຂົາຕິດມັນນີ້ແຫຼະ ນີ້ຫົວໜ້າເສຍເພິ່ນ. ໂອ້ຍ ໄດ້ເປັນໂຄໄຟຢູ່ນີ້. ໃຜຢາກໄດ້ເງິນບໍ່ມີເຂົ້າກິນ. ໃຜມັນຊື້ສະເຂົ້າໄປສ້າງຄືເກົ່າ. ມັດກ່ອນນະ ມັດ ມັດ ແລກກັນນີ້ ເຂົາຂາຍມັນ ເຮົາແລກຊື້ເຂົ້າ ເຂົ້າກິນນີ້ແຫຼະ. ຫຼາຍຕັງດອກ ມື້ໜຶ່ງຊ່ຳນີ້ໃຫ້ໄດ້ທັງລັດຈອບ ລັດໄອ້ໜຸ່ມເອງລັດ 53 53 ໂລ. ເຂົ້າ ປີນີ້ສ້າງຊື້ຊິນແຫຼະ ຊື້ຊິນໃໝ່ໆແຫຼະ. ນ້ອຍໆ ໄດ້ເງິນກໍໄປຊື້ເຂົ້ານຳອ້າຍຊ່າງ. ເອົາຄຳໄປປ່ຽນເອົາເຂົ້າ. ປີນີ້ໃນບ້ານຮັບຕາສະຕາໄຫ້ເດ້. ຢູ່ຕົວໜຶ່ງລະກໍເງິນຫ້າງໄດ້ ນີ້ລ້ານ. ໂອ້ ສອບສ່ຳນີ້ຊິໄດ້ 60 ເຖິງດອກ ສອບໜ້ອຍ. ນີ້ ໝູ່ບ້ານ ບ້ານເຮົາກຳລັງອັນຂາຍມັນ ແຕ່ຂອງເຮົາຫັ້ນບໍ່ຮູ້ວ່າຊິຂາຍໄດ້ ເພາະວ່າລົດຕົວນີ້ເຕັມກ່ອນ ບາງເທື່ອກໍຍັງບໍ່ທັນໄດ້ຂາຍ ຢ້ານລົດນີ້ເຕັມແລ້ວ. ຕອນນັ້ນມີສອບອອກອີກຈັກໜ້ອຍເນາະ. ບໍ່ມີກະສອບ. Yơ, ada Honda ko nek, itak bengi kong dok ita nung. ຍັງ ຍັງເລີເລີ. ຕາມເອົາຕົວນີ້ກ່ອນ. ໂດຍ ລາມລວນອ້າຍນີ້ ບໍ່ເດືອກໄດ້ເດືອກ ກໍທັງເຊື້ອຣັງດອກ. ຈັກໜ້ອຍໃຫ້ນີ້ຍຸງກະສອບເອົານະ. ເສບ ເສບ. ເອົາຍຸງກິນໄຟບັດ. ນີ້ ຫົວໜ້າ ພາສາລາວເຮົາເອີ້ນຫົວໜ້າ ພາສາຫວຽດເຂົາເອີ້ນເສບ. ໃນບ້ານຕາໜຶ່ງ ເວົ້ານະ ໃນບ້ານຕາໜຶ່ງ. ມີແຕ່ຈັກ ເສຍໃຫຍ່ນີ້ແຫຼະ ຫົວໜ້າ. ຈົດໂລດ ຊື້ຜູ້ໃດຜູ້ໃດແລ້ວສະບາຍຈັງໄດ໋. ໂດຍ ຈົດແລ້ວ ໂດຍ ໂອເຄ. ຄົນດຽວເມື່ອຍ ຕິດເລີຍ. ເປັນໄດ ນີ້ ຈັບຕົວເບິ່ງລູກຕົວເຮົາບໍ່ປອກນີ້ ແຂງ ບໍ່ເປັນແລ້ວ. ຕິດມັນທຸກຄົນເອີຍ. ກໍລຳບາກຫາເສບ. ມີຢູ່ ມີຢູ່ ນີ້ບໍ່? ຮະ? ມອງເງວມີຢູ່ບ້ານບໍ່? ມອງເງວຢູ່ບ້ານ. ຈັກແລ້ວມອງເງວ. ນີ້ທຸກຄົນນີ້ ບ່າວເຜືອກເພິ່ນກະຍົກມັນເນາະ ຊ່ອຍເມຍ. ອັນນີ້ກະນ້ອງສາວເພິ່ນນັ້ນແຫຼະ. ຊື້ເຂົ້າກຸ້ມທຸກຄົນ ຕິດມັນ ຕິດມັນ. ເພິ່ນງາມໆແລ້ວ. ໄດ້ ໄດ້ ໄດ້ເດີ ເຊົາພີ່ໄດ້ ບໍ່ເທື່ອເດີ ເດີ ນອນເດີ ຊຸມໄວ້ນອນບໍ່ໄດ້. ໃຫ້ອັນນັ້ນທີ່ດອກເຈົ້າກໍດອກ ຕາກູໃຫ້ ໂມກ ໂມກ ອັນໄນ ຕັ້ງເປັນເຂົາລົງໃຫ້ອັນ ເຕັດກະແດ ເຕັດກະແດ. ມາຈາກຄົນແປດເຮືອນເນາະ. ໂທດນີ້ ເບິ່ງປີກາຍນ້ອງຕິດ 30 ປາຍ 30 ປາຍ. ເປັນໄດ? ຫຼົບເດີ ມັນແຮງໂພດ ສາມສອບເປັນ 70 ໂລ ສອບໄປສອບໄປອ່ອນ ນີ້ທັງລົມແຮງຢູ່ເທິງ ອ້າຍວ່າເປັນເຮົາພົກນັ້ນແຫຼະ ມີກາຈົບກາ ນີ້ ເຂົາຂຶ້ນໃສ່ລົດ. ນີ້ ນີ້ກໍຄືເຕັມລົດເລີຍ ເພາະວ່າມັນເຮົານີ້ແຫຼະນະ. ອັນນີ້ກໍຄືນ້ຳໜັກກິໂລມັນຂອງເຮົານີ້ ຢູ່ໃນນີ້ເພິ່ນຂຽນໄວ້ ເພິ່ນກຳລັງໄລ່ຈຳນວນກິໂລມັນຂອງເຮົາ ກໍຄືຕົກຢູ່ 4 ໂຕນ 200 ປາຍ. ມາເບິ່ງນຳກັນ ຈັກໜ້ອຍເຮົາຊິໄດ້ຫຼາຍສ່ຳໃດ ເງິນຂອງເຮົາຫົກຄົນ. ນີ້ແຫຼະ ນ້ຳໜັກມັນຂອງເຮົາ 4 ໂຕນ 285 ກິໂລ ໄດ້ເງິນຢູ່ 4,285,000 ໂລລະພັນ ທຸກຄົນນີ້. ຈຳນວນມັນເນາະ. ເມຍຂອງເຮົາກຳລັງນັບເງິນກັບນ້ອງສາວສອງຄົນ. ນີ້ແຫຼະ ພີ່ນ້ອງທຸກຄົນ ຜົນງານເຮົາເຮັດໝົດປີ ເຮົາໄດ້ແຕ່ອັນ 4 ລ້ານປາຍ ທຸກຄົນເອີຍ. ນີ້ແຫຼະ 4,280,000 ເພາະວ່າຕົກຢູ່ 4,000 ກິໂລ 285 ກິໂລ ໂລລະພັນ. ຜົນງານແມ່ກັບພໍ່ ແລ້ວກະເມຍ ນ້ອງສາວ ໃຊ້ແຮງໝົດປີ ໄດ້ເງິນສ່ຳນີ້ ໄດ້ອັນເຂົ້າກິນແຕ່ສີ່ສອບ ຄັນວ່າຊື້ເຂົ້າກິນ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ. ຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອດຕະຫຼອດເນາະ ແລະກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າວ່າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອດເຮັດຄລິບຕໍ່ໆໄປ. ຂໍຂອບໃຈ.